ນີ້ໆໆ ພີ່ນ້ອງ ມື້ນີ້ກໍມາດັງໄຟອີກເນາະ ມື້ນີ້. ແຕ່ລະມື້ແຕ່ລະເວັນຕື່ນມາບໍ່ເຮັດອີ່ສັງ ມີແຕ່ຕື່ນມາກໍດັງໄຟຜິງ ເຮັດຈັ່ງໃດ? ແນວນ້ຳໝອກມັນຫາກລົງມາ ແລ້ວກໍເຮັດໃຫ້ໜາວເນາະ. ຜິງຜູ້ດຽວແຫຼະ ແນວຢູ່ຜູ້ດຽວເດ້ ນອນນຳພັກຢູ່ຜູ້ດຽວ. ໝູ່ຄູ່ກໍເມືອບ້ານໝົດແລ້ວ. ພຸ້ນ ອີກມຸມໜຶ່ງຂອງເດີ່ນໂຮງຮຽນ ເດີ່ນບານເຕະໂຮງຮຽນກໍຈົນແນມບໍ່ເຫັນ ແນວນ້ຳໝອກມັນປົກຄຸມ ເຮັດຈັ່ງໃດໄດ້ເນາະ. ນີ້ມາເບິ່ງອີກມຸມໜຶ່ງອີກແລ້ວ ທາງໜ້າໂຮງຮຽນນີ້ ເສົາອັນນັ້ນກໍແມ່ນເສົາທຸງເນາະ ແນມເບິ່ງຈົນເຫັນມົວໆພຸ້ນແຫຼະ. ຊ່ວງນີ້ແມ່ນຊ່ວງນ້ຳໝອກເດີ ປານນັ້ນເຈົ້າຂອງຖ່າຍຮູບກໍຍັງໝອກຢູ່ເນາະ ເບິ່ງຮູບກໍຍັງໝອກຢູ່ ຫາກະເທຢູ່ເດ້ຫາ. ເອົາ ຝາກຕິດຕາມເດີ FC ເດີ.